ສະບາຍດີ, ຂ້າພະເຈົ້າຊື່ທ້າວ ເພັດສະໝອນ ໄຊຍະສິງ. ຂ້າພະເຈົ້າມີຄວາມພາກພູມໃຈຫຼາຍທີ່ສຸດທີ່ໄດ້ເຂົ້າມາຮຽນຢູ່ໂຮງຮຽນວິທະຍາໄລຄູສາລະວັນເນາະ ແລະກະນີ້ຄືຕຶກຮຽນຂອງຂ້າພະເຈົ້າເນາະ, ນີ້ຄືທີມງານຂອງຂ້າພະເຈົ້າ ແລະກະນີ້ຄືຫ້ອງຮຽນຂອງຂ້າພະເຈົ້າເນາະ. ຂ້າພະເຈົ້າມີຄວາມພາກພູມໃຈທີ່ໄດ້ມາຮຽນຢູ່ນີ້ເນາະ ແລະກະພາບບັນຍາກາດຄັ້ງນີ້ແມ່ນການທົດລອງກ່ຽວກັບການດ່າງດຳ ຫຼືວ່າການເປັນດ່າງຂອງນ້ຳ ຢູ່ໃນນ້ຳມີສານເຈືອປົນ ຫຼືວ່າມີພະຍາດເນາະ ການເປັນດ່າງດຳ. ແລ້ວຂ້າພະເຈົ້າມີຄວາມພາກພູມໃຈເນາະ ທີ່ມີອາຈານມາຈາກຍີ່ປຸ່ນ ຫຼືວ່າຊ່ຽວຊານມາຈາກຍີ່ປຸ່ນມາສອນ ແລະນີ້ກໍຄືທີມງານຂອງຂ້າພະເຈົ້າເນາະ ແລະອາຈານຂອງຂ້າພະເຈົ້າ ແລະກະນີ້ແມ່ນການທົດລອງ ໂດຍທີ່ວ່າທີມງານຫຼາຍຄົນເຮົາທົດລອງເນາະ ເຖິງການດ່າງດຳຂອງນ້ຳ ຫຼືວ່ານ້ຳດື່ມ, ນ້ຳເຊໂດນ, ນ້ຳສະອາດ ຫຼືວ່ານ້ຳບາດານເນາະ, ນ້ຳປະປາ. ທີມງານຂອງຂ້າພະເຈົ້າກໍໄດ້ທົດລອງມາ ເຊິ່ງກະເກີດດອກອອກຜົນເນາະ ທີ່ວ່າເຫັນເຊື້ອພະຍາດທີ່ວ່າມັນບໍ່ສະອາດຢູ່ໃນນ້ຳເນາະ ທີ່ວ່ານ້ຳດື່ມເຮົາແຕ່ລະມື້ ບາງຄັ້ງກະບໍ່ສະອາດເນາະ ຄືນ້ຳບາດານນີ້ເຮົາກະດື່ມຄືກັນ ກໍບໍ່ສະອາດເນາະ. ຂ້າພະເຈົ້າກໍມີຄວາມພາກພູມໃຈເນາະ ແລ້ວກະບົດຮຽນໃໝ່ໆຄັ້ງນີ້ຈະນຳໄປນຳໃຊ້ໃນຕໍ່ໜ້າເນາະ. ຂໍຂອບໃຈ.